Hello everyone ສະບາຍດີທຸກຄົນ. ມື້ນີ້ຈະພາທຸກຄົນໄປເບິ່ງຊົມວິວ ອັນວັດເຂົາຕະກຽບ ຫົວຫີນ ຈັງຫວັດປະຈວບຄີລີຂັນນັ້ນເອງເນາະ. ທາງຍ່າງຂຶ້ນມາເນາະ ກໍຈະມີພະເຈົ້າໃຫຍ່ຢູ່ນີ້ເນາະ ຍ່າງຂຶ້ນມາ ແລ້ວຈະມີພະເຈົ້ານ້ອຍມີສອງອົງເນາະ. ໃຜຢາກມາສັກກາລະບູຊາກໍກ່ອນຂຶ້ນມາກໍໄດ້ເນາະ. ແຕ່ວ່າຂ້ອຍກໍຍ່າງຂຶ້ນມາຟ້າວຖ່າຍວິວເນາະ ມາເບິ່ງກັນເດ້ພີ່ນ້ອງ ງາມແຮງ ເປັນທະເລສີຟ້າເນາະ. ຊ່ວງນີ້ດອກໄມ້ດອກຈຳປາກຳລັງບານງາມເຕັມຕົ້ນເລີຍທຸກຄົນເນາະ ສະອອນເນາະ. ຍ່າງຂຶ້ນຂັ້ນໄດປານຂຶ້ນພູສີເລີຍ ຄວາມວ່າອັນຊັນແລ້ວກໍອັນເມື່ອຍນະເນາະ ແຕ່ຄຸ້ມຄ່າເນາະ ວິວຫຼັກລ້ານອີ່ຫຼີທຸກຄົນ. ນີ້ຍ່າງມາຟ້າວໄປເບິ່ງ ຖ່າຍຮູບກັບວິວເນາະ. ນີ້ເປັນເຂດແບບວັດເກົ່ານະເນາະ ເພາະວ່າວັດໃໝ່ມັນຈະຢູ່ອີກດ້ານໜຶ່ງທຸກຄົນ ເພາະເຂົາເຈົ້າປິດໄວ້ເນາະ. ເບິ່ງອາໂລເວລາຂ້ອຍນີ້ກໍແຫ້ງແຫ້ວຕາຍໝົດແລ້ວເນາະ ທຸກຄົນກໍກຳລັງບານເລີຍເນາະ ສະອອນວິວງາມເລີຍເນາະ ເປັນທະເລ ໂອ້ ພູເຂົາແທ້ ໂອ້ ທຸກຄົນ ເບິ່ງຕົ້ນໄມ້ກໍອອກຢູ່ອັນຫີນເລີຍນີ້ເນາະ. ເບິ່ງໄປເບິ່ງດ້ານໃດກໍໂຄດງາມ. ເອົານີ້ມາຖ່າຍຮູບຢູ່ຈຸດຊົມວິວເນາະ ຫຼືວ່ານັ້ນເນາະ ເຮົາສາມາດເບິ່ງເຫັນວິວດ້ານລ່າງເນາະ ວິວເມືອງຫົວຫີນນະເນາະ ໄດ້ 360 ອົງສາເລີຍ ຄວາມວ່າງາມເນາະ. ນີ້ເນາະ ເຫັນບໍ່ທຸກຄົນເນາະ ກໍຈະປັກທຸງຊາດໄທເນາະ ໃຫ້ຮູ້ວ່າ ເອີ ນີ້ມາແມ່ນປະເທດໄທເດີເນາະ. ອັນນີ້ກໍເປັນຄັ້ງແລກຂອງພວກເຮົາເນາະ ທີ່ວ່າໄດ້ມາທ່ຽວຫົວຫີນເນາະ ກໍເປັນທຣິບແລກທີ່ໄປທ່ຽວນຳກັນເນາະ ກໍຄືວ່າງາມແຮງເລີຍເນາະ ຍົກໂປ້ໃຫ້ເລີຍທຸກຄົນເນາະ. ເພິ່ນວ່າ ໂອ້ ງາມແຮງວ່າຊັ້ນເນາະ ຂ້ອຍກໍທັງຖ່າຍຮູບຖ່າຍວິດີໂອເລີຍເນາະ ຄັ້ງແລກເລີຍນີ້. ໂອ້ ຍົກໂປ້ແຮງ ພອຍງາມແຮງ ຍ່າງລົງມາມາເຫັນອັນໂຕລິງເນາະ ອັນນີ້ວ່າລິງຢູ່ນີ້ ນີ້ມີບັກຫຼາຍເນາະ ແຕ່ວ່າຢູ່ໃນນີ້ເນາະ ມັນຍ່າງມາຫາເຮົາ ຄິດວ່າເຮົາເອົາອາຫານມາໃຫ້ເນາະ ແຕ່ວ່າເພິ່ນຫ້າມນີ້ ເພິ່ນຕິດປ້າຍເນາະ ບໍ່ໃຫ້ອາຫານມັນເນາະ. ຢ່າລືມເດີທຸກຄົນ ຖ້າໃຜໄດ້ມາຫົວຫີນ ຢ່າລືມແວະມາເຊັກອິນຢູ່ທີ່ເຂົາຕະກຽບນີ້ເນາະ ວິວທິວທັດງາມແຮງເນາະ ວິວຫຼັກລ້ານ.